ສະບາຍດີພໍ່ແມ່ພີ່ນ້ອງຊາວລາວເໝິດທຸກໆຄົນ ບໍ່ວ່າຢູ່ໃນປະເທດ ແລະ ຢູ່ຕ່າງປະເທດ ແລະ ມາປະກອບສຳມາອາຊີວະຢູ່ໃນປະເທດໃກ້ຄຽງເພື່ອນບ້ານເນາະ ພໍ່ແມ່ພີ່ນ້ອງ ລູກຫຼານເໝິດທຸກຜູ້ທຸກຄົນ. ສະຫວັດດີຄັບ ພວກພໍ່ແມ່ພີ່ນ້ອງໄທອີສານເນາະ ອີສານເໜືອ ອີສານໃຕ້ ອີສານກາງ ເໝິດທຸກຜູ້ທຸກຄົນຫັ້ນແຫຼະ ພໍ່ແມ່ພີ່ນ້ອງ ຊຶ່ງເປັນຍາດມິດໃກ້ຄຽງຂອງລາວເນາະ. ມື້ນີ້ຂ້ານ້ອຍເຊກອງນາອັດຕະປືກໍໄດ້ມາພົບພໍ້ກັບພໍ່ກັບແມ່ກັບພີ່ກັບນ້ອງເໝືອນເດີມນັ້ນລະ ບໍ່ໄດ້ໄປໃສເນາະ ພໍ່ແມ່ພີ່ນ້ອງ ຍັງຄືເກົ່ານັ້ນລະ ຍັງເວົ້າເຖິງປະຊາທິປະໄຕ ຍັງຮຽກຮ້ອງເຖິງອັນດຽວນັ້ນລະ ຢູ່ໃນປະເທດລາວ ເຫັນບໍ່? ໃນໄລຍະຜ່ານມາບໍ່ຫຼາຍມື້ມານີ້ ບຸກຄົນຜູ້ທີ່ເຂັ່ນຂ້າພໍ່ແມ່ພີ່ນ້ອງປະຊາກອນຂອງຕົນເອງ ປະທານປະເທດຟີລິບປິນ ດູຕາເຕ້ເນາະ ຖືກຈັບສົ່ງສານໂລກ. ອັນນີ້ມັນກໍໃກ້ເຂົ້າມາໄດ້ເດ້ ປະເທດລາວເຮົາກໍໄດ້ເນາະ ດູຕາເຕ້ ແລ້ວກໍປະເທດຂະເໝນເນາະ ຂຽວສຳພັນບໍ ຫຼາຍໆຄົນທີ່ວ່າເປັນອາຊະຍາກອນເນາະ ອາຊະຍາກຳ ຫຼືວ່າຜູ້ killing field ຫັ້ນເດ້ ຜູ້ຂ້າຄົນຫຼາຍທີ່ສຸດ ເປັນປະຫວັດສາດຂອງປະເທດຂະເໝນ ແລ້ວກໍດູຕາເຕ້ president ຂອງປະເທດຟີລິບປິນເນາະ. ຂະເໝນເອົາຂຶ້ນສານໄປແລ້ວ ຂຶ້ນສານໂລກໄປແລ້ວ ແລ້ວແຕ່ເຂົາຕັດສິນ. ບັກຫົວໜ້າໃຫຍ່ມັນຕາຍຢູ່ໄມ້ປີດສາມສີ່ແຜ່ນ ຫຼັງເຂົາໂຊ ເຂົາເຮັດໃຫ້ເບິ່ງນັ້ນລະ. ນັ້ນແຫຼະຄວາມສຸກຂອງພວກທີ່ວ່າຜະເດັດການ ພໍ່ແມ່ພີ່ນ້ອງ ຄວາມສຸກຂອງພວກຜະເດັດການທັງຫຼາຍໃນໂລກ. ຄັນເວົ້າຍ້ອນຫຼັງແຕ່ສົງຄາມໂລກຄັ້ງທີສອງ ຄືຟາດຊິດຮິດເລີຫັ້ນແຫຼະ ຮິດເລີໄປທາງໃດບໍ່ຊາບ ແຕ່ລູກນ້ອງຂອງຮິດເລີນີ້ກໍຖືກແຂວນຄໍ ແລ້ວກໍຂ້າຕົວເອງຕາຍຫຼາຍຄົນ. ອັນຕິລະ ພ່າຍແພ້ສົງຄາມ ກໍຄືເປັນສະເລີຍເສິກ ຢູ່ຝ່າຍຢູໂຣບກໍຄືຮິດເລີ ຢູ່ຝ່າຍເອເຊຍເຮົາກໍຄືຍີ່ປຸ່ນ. ສຸດທ້າຍມາກໍເອົາດາບແທງຕົວເອງຕາຍ suicide ນັ້ນແຫຼະ. ຄຶດໃຫຍ່ໃຝ່ສູງ ຄຶດຢາກຄອງໂລກ ຄອງທະວີບນັ້ນທະວີບນີ້ ບາດສຸດທ້າຍມາມັນກະຈົບລົງຫັ້ນແຫຼະ. ໃນທຳເພິ່ນກໍວ່າແມ່ນຫຍັງ? ຄືເພິ່ນເວົ້າແຫຼະ ນັດຖີກຳມັງນັ້ນແຫຼະ. ກຳອັນໃດທີ່ວ່າໄດ້ສ້າງກໍ່ມານີ້ ກໍມັນກໍມາກັບມາຫາເຂົາເຮົາຄືເກົ່າ ພໍ່ແມ່ພີ່ນ້ອງ. ຍັງແຕ່ລັດຖະບານລາວກັບລັດຖະບານພະມ້າປັດຈຸບັນດຽວນີ້ ລັດຖະບານລາວ ແຕ່ບັກໄກສອນລົງມາ ເປັນບຸກຄົນທີ່ເຂັ່ນຂ້າພໍ່ແມ່ພີ່ນ້ອງປະຊາຊົນ ເໝືອນດັ່ງລັດຖະບານພະມ້າ. ພໍ່ແມ່ພີ່ນ້ອງ ຄັນບໍ່ເວົ້າເຖິງມັນກໍບໍ່ໄດ້ ເພາະວ່າຢູ່ໃນອາຊຽນອາຄະເນ ອາເຊຍອາຄະເນເນາະ ພໍ່ແມ່ພີ່ນ້ອງ ກໍຄືສະມາຊິກສະມາຄົມອາຊຽນນັ້ນແຫຼະ. ແຕ່ວ່າສະມາຊິກສະມາຄົມອາຊຽນນີ້ ມັນບໍ່ຄືຢູໂຣບໃດ໋ ພໍ່ແມ່ພີ່ນ້ອງ. ຢູໂຣບນີ້ເຂົາຈັດການກັນໄດ້ ໃຜເຮັດບໍ່ຖືກຕ້ອງເຂົາຈັບກຸມເລີຍ. ເຫັນບໍ່? ຜະເດັດການຢູ່ໂກໂຊໂວ ເຫັນບໍ່ ພໍ່ແມ່ພີ່ນ້ອງ? ໂມໂລຊະວິກ ກໍບໍ່ເກັ່ງ ethnic cleanser ພວກຂ້າລ້າງເຜົ່າພັນ ຫຼາຍໆ ຢູ່ບໍ່ໄດ້ເດ້ ພໍ່ແມ່ພີ່ນ້ອງ. ຄັນວ່າອາຟຣິກາ ເຫັນບໍ່? ໝໍນະຂຶ້ນມາເປັນລັດຖະບານ ປານໄກເລີຍ ແລະ ສອງສາສະໜາກໍບໍ່ຖືກກັນອີກ ພວກສາສະໜາກໍໄດ້. ໂອ້ຍ ສາສະໜາເຫັນພະເຈົ້າ ມັນພະເຈົ້າຄົນລະອົງຫວາ ມັນບໍ່ແມ່ນຕິ ມັນໄປນະລົກໄປສະຫວັນອັນດຽວກັນໝົດ. ຄັນເວົ້ານຳທຳເນາະ ເວົ້ານຳພະພຸດທະປະຫວັດ ພະພຸດທະເຈົ້າເວົ້າ ມັນໄປອັນດຽວກັນໝົດ. ກຳເຫັນທັນຕາ ເຫັນບໍ່ ຢູ່ໃນປະເທດໄທກໍໄດ້ ເທົ່ານັ້ນ ໄປຂ້າລູກໄກ່ເອົາໄປຈູດໄປຖິ້ມ ຈ້ອນໄປຈ້ອນມາກໍຕີນງໍຕີນຂອງ ມືງໍມືຂໍ ເຂົາຄືກັນກັບໄກ່. ສຸດທ້າຍມາກໍເສັດ ນັ້ນແຫຼະກຳປັດຈຸທັນຕາ. ຜູ້ຊິຊ່ອຍເຫຼືອຄືລາວຜູ້ສະແດງໜັງນັ້ນແຫຼະ ແລ້ວກໍໄປກໍເຫັນມັນກໍແກວ່ງຫົວແລ້ວ ມັນເຮັດບໍ່ໄດ້ແລ້ວ ໄປໂຮງໝໍກໍບໍ່ປານນັ້ນແຫຼະ. ພໍ່ແມ່ພີ່ນ້ອງ ກຳປັດຈຸທັນຕາ. ແຕ່ກຳຢູ່ໃນປະເທດລາວ ຫຼືວ່າຜູ້ນຳຂອງປະເທດລາວຜະເດັດການ ແລະ ຢູ່ໃນພະມ້າ ມິນອອງລາຍ ແລະ ກໍໄກສອນລົງມາເນາະ ຮອດທອງລຸນ ຮອດພັນຄຳ ວິພາວັນ ພັນຄຳ ແລະ ກໍຮອດສອນໄຊ ບັກສອງສາມມື້ບັກທິດແລ້ວນີ້ ກໍຄືວ່າ ບັກກຳຕາຍນີ້ມັນເຈັດໂດຍແລ້ວ ມັນມັບໝາໄປແລ້ວວ່າຊັ້ນ. ກໍໄປໃຊ້ກຳນຳໂຮຈິມິນພຸ້ນແຫຼະ ບັກໄກສອນກໍໄປໃຊ້ກຳຢູ່ນຳໂຮຈິມິນພຸ້ນແຫຼະ ພໍ່ມັນເດ້ ອີພໍ່ທວດມັນ ຜູ້ນຳມັນ ແລ້ວວ່າຊັ້ນຊະ ພໍ່ແມ່ພີ່ນ້ອງ ລູກຫຼານທີ່ເປັນຄົນລາວຢູ່ໃນປະເທດລາວປັດຈຸບັນດຽວນີ້ ເກີດລະຫວ່າງ 1973 ຫາ 1975 ບໍ່ຮູ້ອີໂໜອີເໜຫຍັງ ການສຶກສາກໍບໍ່ມີ. ຄັນເຂົາສອນໃຫ້ກໍມີແຕ່ວ່າກຽດຊັງລັງກຽດພວກປະຕິການ ພວກປະຕິການ ພວກປະຕິການນະຄືລາວອົບພະຍົບນີ້ແຫຼະ ມັນຢູ່ບໍ່ໄດ້ ມັນກໍຈຳເປັນໜີ ພໍ່ແມ່ພີ່ນ້ອງ ບໍ່ວ່າໃຜໆກໍຕາມ ຫຼືໄປຢູ່ຫຼາຍປະເທດຢູ່ໃນໂລກ ຮອດອາເຈນຕິນາ ອາເມລິກາໃຕ້ກໍໄປຢູ່ ຝຣັ່ງ ອັງກິດໄປຢູ່ເບິດ ປະເທດແຄນາດາກໍໄປຢູ່. ຫ້ວຍ ວ່າແຕ່ເຂົາຮັບໄປໄດ໋ ຢູ່ໃນສູນມັນໄປເບິດໄດ໋. ປະເທດໃກ້ໆ ສະໄໝນັ້ນຮັບເອກະລາດພັນເກົ້າຮ້ອຍເທົ່າໃດ? 84 ບຣູໄນ ຮັບເອກະລາດຈາກອັງກິດ. ຄືຜູ້ຂ້າເວົ້າແລ້ວ ຜູ້ຂ້າກໍຢາກໄປ ມັນໄກນະ. ສະໄໝແຕ່ກີ້ ຄັນປະເທດຟີລິບປິນມີນະໂຍບາຍຮັບເອົາອົບພະຍົບ ຜູ້ຂ້າກໍຊິຢູ່ຄືກັນ. ປານນີ້ປາກພາສາຟີລິບປິນແຍະແຫຼະ ປານຄຳມັງຄາອົງແຫຼະ ເວົ້າຊັ້ນຊະ. ແຕ່ເຂົາບໍ່ຮັບ. ປະເທດໄທກໍຮັບໄປຊັ້ນແຫຼະ ລີຊອນປອນໂຕຢູ່ ພວກສາຍງານຕໍ່ສູ້ຕາມລຳແມ່ນ້ຳຂອງ ເປັນຝາກຳບັງໃຫ້ຫຼາຍສິ່ງຫຼາຍຢ່າງໃຫ້ແກ່ປະເທດໄທ. ຊ້ຳບໍ່ໜຳກໍຍັງມາຈູດສູນອີກ ພວກນັ້ນມັນກໍແຕ່ງມືມືດມັນມາ ພວກຊິນເບີ ພວກໃຕ້ດິນເຂົາ ເຫັນບໍ່ ສູນນາໂພ ສູນອຸບົນ ສູນໜອງຄາຍ ສະໄໝແຕ່ກີ້ ເຂົາກໍນຳມາທຳລາຍພວກເຮົາເນາະ. ແຕ່ວ່າພວກທີ່ໜີຕາຍມານັ້ນ ບາງຄົນກໍກັບໄປລູບແຂ້ງເລຍຂາເຂົາ ເລຍຕີນເຂົາ ເລຍກົ້ນເຂົາ ສາທຸເນາະ. ຂໍປະທານອະໄພ ທີ່ວ່າພວກກຳລັງກິນເຂົ້າກິນນ້ຳຢູ່ ຢ່າຊິວ່າເຊກອງເວົ້າສົກກະປົກ ມັນແມ່ນຄວາມຈິງ. ມັນບໍ່ຮູ້ຈັກວ່າສັດຕູ ຫຼື ມິດ. ຄັນກັບເມືອກໍຢາກໄປເປັນເຈົ້າເປັນນາຍຫັ້ນລະຫວາ ເປັນຜູ້ນຳຕິ. ກໍຊິໂຕນມາເຂົາບໍ່ເອົາເພິ່ນເປັນຜູ້ນຳ ກໍໄດ້ຄຽດນະ ເພາະວ່າຕົນເອງກໍມີຄວາມຮູ້ເດ້. ຜູ້ທີ່ໂຄ່ນລົ້ມປະເທດຊາດບ້ານເມືອງກໍໜີມາເບິດ. ຜູ້ທີ່ແຫ່ຂະບວນຢູ່ນຳຖະໜົນຫົນທາງແຕ່ຫຼວງພະບາງ ວຽງຈັນ ສະຫວັນນະເຂດ ຮອດປາກເຊ ເມືອງໂຂງ ແຂວງຈຳປາສັກ ທີ່ເມືອງຈຳປາສັກນັ້ນແຫຼະ ຜູ້ຂ້າໝາຍເຖິງ ແຂວງວາປີຄຳທອງ ກໍເຖິງເມືອງຄົງເຊໂດນນັ້ນແຫຼະ ແຕ່ສະໄໝກ່ອນ ອອກມາປະທ້ວງ. ແຕ່ດຽວນີ້ມິດປານໝາ ຈັກມັນໂຄດພໍ່ໂຄດແມ່ມັນໄປຢູ່ໃສເບິດ ບັກໃດກໍໄດ້ ຊຶ່ງທີ່ວ່າອອກມາໂຄ່ນລົ້ມນະ ບໍ່ເຫັນບັກໝາໂຕໃດມັນອອກມາອ້າປາກວ່າ ໂອ້ຍ ເຮັດຜິດໄປແລ້ວ ບໍ່ມີເລີຍ. ມັນມັບໝາໄປເບິດແລ້ວ ພວກສະຫະພັນນັກສຶກສາສະໄໝກ່ອນນະ ບໍ່ວ່າແຕ່ປາກເຊ ສະຫວັນນະເຂດ ຫຼາຍໆ ພາຍໃນ 16 ແຂວງແຫຼະ ວ່າຊະ ສະໄໝຕະກີ້ ຍັງເຫຼືອກໍມິດໄປແລ້ວດຽວນີ້. ແຕ່ກີ້ກໍໂຄສະນາຫຼາຍສິ່ງຫຼາຍຢ່າງ ຢູ່ແຖວຄາລິຟໍເນຍ ເຫັນບໍ່? ຕົວະກັນໄປຕາຍ. ບັດດຽວນີ້ມິດປານໝາແລ້ວ ມິດ ຮ້າຍກວ່າໝາຕາຍ ມິດເລີຍ ເພາະວ່າຂາດການເຊື່ອຖື. ຄົນທີ່ເວົ້າຄວາມຈິງ ທີມງານສຽງປະຊາຊົນລາວ ເອົາຄວາມຈິງ ມີຫຼັກມີຖານ ເຫັນບໍ່? ບັດສຸດທ້າຍມາມິດ ໃຜລະ ເສື່ອມຄາຍສັດທາເອງ. ແຕ່ກີ້ ຫ້ວຍ ມີເງິນກໍຢາກຈົກໃສ່ໄດ໋. I 94 ປີ 1994 ນີ້ຊິໄດ້ກັບບ້ານນະ ມີເງິນກໍຢາກຈົກໃສ່ໄດ້ 100 ໜຶ່ງ 200 300 ເພາະວ່າເປັນຫຍັງ? ຄິດຮອດບ້ານເກີດ ບ້ານເຄີຍຢູ່ ອົວເຄີຍກິນ ກຳເນີດມາຈາກຫັ້ນ ເຮົາວ່າຊັ້ນຊະ. ບ້ານຝັງໄຊແຮ່ແຜ່ໄຊບື ກໍຄິດຮອດນັ້ນແຫຼະເນາະ. ຄືເຊກອງນີ້ກໍຄິດຮອດຄືກັນແຫຼະ ກິນປາກັ້ງກັບປູຫີນ ຫັກໜໍ່ໄມ້ໄລ່ກິນ ເຮົາວ່າຊັ້ນຊະ. ມັນອາຫານຂອງບ້ານເຮົາ ແລະ ມັນເປັນອາຫານທີ່ທຳມະຊາດ. ແມ່ນ ຄັນຊິເວົ້າວ່າບ້ານເຈົ້າບໍ່ມີບໍ່ຄົນຕາຍ ມີ ຕາຍເຖົ້າຕາຍແກ່ ຕາຍຍຸງກິນ ເຮົາວ່າຊັ້ນຊະ. ມັນປ່າຫີນດົງຍຸງເດ້. ສະໄໝແຕ່ກີ້ ຄືພວກເຮົານີ້ເກີດມາ ມັນກໍເຫຼືອຕາຍ ມັນຈັ່ງຍັງມາເທົ່າຄຸມື້ນີ້ ເຫຼືອຕາຍຈັ່ງໃດ? ຫ້ວຍ ດີບໍ່ດີນອນບໍ່ມີມຸ້ງ ເຫັນບໍ່? ສະໄໝແຕ່ກີ້ ໝໍດຳກິດສະໜາ ສຸດທິສົມພົງ ເຫັນບໍ່? ແຕ່ຢູ່ວໍຊິງຕັນ ດີຊີ ແຕ່ກີ້ກໍຍັງ ລາວກໍມາລຳຢູ່ ສິດທິສົມພົງ ມື້ນີ້ໄດ້ລຳສົ່ງ ອັນເດ້ ໄປເບິດ. ພໍ່ແມ່ພີ່ນ້ອງ ມັນເຫຼືອລົ້ມເຫຼືອຕາຍ ຫຼາຍສິ່ງຫຼາຍຢ່າງ. ເອົາມຸ້ງໄປກາງໃຫ້ເຂົາ ກໍພວກຢູເສດສົ່ງໄປແຕ່ກີ້ ພວກຢູເສດຊ່ອຍເຫຼືອພໍ່ແມ່ພີ່ນ້ອງປະຊາຊົນ ຄົນທີ່ທຸກຍາກລຳບາກສະໄໝກ່ອນ. ແຕ່ວ່າຢູ່ລາວເຮົາມັນກໍບໍ່ໄດ້ລຳບາກປານໃດດອກສະໄໝກ່ອນ. ເປັນຫຍັງຈຶ່ງບໍ່ໄດ້ລຳບາກ? ເອົ້າ ເງິນບໍ່ມີກໍໄປຫາປູຫາປາກິນ ບໍ່ໄດ້ກິນໃນຕະຫຼາດຕະລີນ້ອຍຫຼອກ. ເວົ້າຫຼາຍເຖາະ ເວົ້າກ່ອນສະໄໝເຊກອງນັ້ນນະ ກ່ອນສະໄໝເຊກອງໃຫຍ່ມາ ຄົນທີ່ບໍ່ຮູ້ຈັກວ່າເຝີແມ່ນຫຍັງກໍມີນະ ເພາະວ່າບໍ່ໄດ້ເຄີຍເຂົ້າມາໃນເມືອງປາກເຊ ເວົ້າເຂດພູຂ້າຢູ່ ແຕ່ວ່າຊັ້ນ ບໍ່ໄດ້ເຄີຍເຂົ້າມາ. ຫ້ວຍ ເຂົາເຮັດມາໃຫ້ຖ້ວຍເຝີເນາະ ໝາກຮ້ອນໆຢູ່ ມັນຍັງມັນໆອີ່ຫຍັງຢູ່ ຫ້ວຍ ກໍສົດໂລດ ກໍລວກປາກແລ້ວເວີຍ. ບາດນີ້ມາເຫັນເຂົາໃສ່ນ້ຳປູນ້ຳປາ ບໍ່ໃສ່ນ້ຳສົ້ມນ້ຳອັນນັ້ນ ເອົ້າ ຂອງບ້ານນອກອີ່ຫຼີເວີຍ. ມັນກໍບໍ່ຈັກແລ້ວວ່າເຝີເປັນແນວ ເຝີ ກິນຕຽວ ໃຫ້ວ່າຊະ ຄັນເວົ້າພາສາອີສານເຮົາ ພາສາໄທວ່າຕຽວ ມັນມີຫຍັງໃນຫັ້ນ ມີຊີ້ນ ມີຫຍັງ ກະດູກຊີ້ນ ອີ່ຫຍັງກໍແລ້ວແຕ່ ມາກໍຍໍມາກໍ ຫ້ວຍ ບ້ານນອກເວີຍ ພໍ່ແມ່ພາໄປ ສົດໂລດແຫຼະເວີຍ ສົດມັນກໍລວກປາກແລ້ວ ນ້ຳມັນຮ້ອນເນາະ ນ້ຳຕັກມາແຕ່ໝໍ້ ພໍ່ແມ່ພີ່ນ້ອງ. ເວົ້າສະໄໝແຕ່ກີ້ກ່ອນເຊກອງໃຫຍ່ ໃຫ້ວ່າຊະ ມັນກໍບໍ່ໄດ້ເດືອດຮ້ອນເດ້ ພໍ່ແມ່ພີ່ນ້ອງ ຫາຜັກຫາຫຍ້າກິນ ຜັກກະບູດກິນຕາມລະດູການ ປະເທດເຮົາມັນອຸດົມສົມບູນ ແລະກະໝາກໄມ້ກະກິນຕາມລະດູການ ບໍ່ໄດ້ປູກກໍໄດ້ ຍົກເວັ້ນແຕ່ບັກພ້າວ ພໍ່ແມ່ພີ່ນ້ອງ ໝາກພ້າວ ໝາກຕານມັນໄດ້ປູກ ໝາກມ່ວງນີ້ ໝາກມ່ວງຢູ່ປ່າຢູ່ດົງກໍມີ ເພິ່ນເອີ້ນໝາກມ່ວງກະຊິວ ໝາກມ່ວງກະໂດນ ກິນສົ້ມໝາກມ່ວງເປແຖວບ້ານພູຂ້ານີ້ ໜ່ວຍມັນເປໆຄືຈັ່ງຊີ້ແຫຼະ ເພິ່ນເອີ້ນໝາກມ່ວງເປ ໃຫ້ວ່າຊະ ມັນມົນໆ ແຕ່ວ່າແກ່ແລ້ວກິນບໍ່ໄດ້ ມີແຕ່ກິນສົ້ມຢ່າງດຽວ ກໍບໍ່ສົ້ມຫຼາຍ ກິນກັບແຈ່ວປາກະເຕົານີ້ກໍເບິດເທົ່ານັ້ນ ພໍ່ແມ່ພີ່ນ້ອງ ບໍ່ໄດ້ເດືອດໄດ້ຮ້ອນ. ເງິນກໍພຸ້ນແຫຼະ ຄັນແຖວບ້ານພະໂພ ແຖວກຽດໂງ່ງ ຜັກຂາ ແຖວຕະຫວ່າງຕະອອງ ໜອງປີງ ກໍໄປຫາປູຫາປາແລ້ວມາຂາຍ ຫາບກໍມາຂາຍບ້ານພະໂພ ເພາະວ່າບ້ານພະໂພເປັນບ້ານຊື້ບ້ານຂາຍ ບ້ານຂອງຈັກກະພັດອາເມລິກາ ມີທະຫານສອງກອງຮ້ອຍ ຄ້າຍເໜືອ ແລະ ຄ້າຍໃຕ້ ສະໄໝກ່ອນ ມາກໍຂາຍແຫຼະ ເພິ່ນໄດ້ຍິນແຕ່ເພິ່ນເວົ້າແຕ່ກີ້ ລາຍໜຶ່ງຫຼຽນທອງວ່າຊັ້ນ ປາໂຕໜຶ່ງນັ້ນ ຫຼຽນທອງນັ້ນກໍຄື 1 ກີບ 50 ແມ່ນຫຍັງ ຄັນຊິເວົ້າວ່າ ຄັນເງິນບາດກໍວ່າ 50 ຕາງເນາະ ຄັນເງິນລາວເຮົາກໍວ່າແມ່ນຫຍັງ 50 ນີ້ກໍຊິແມ່ນ ໜຶ່ງສ່ວນສອງຂອງກີບເນາະ ລາຍລະຫຼຽນທອງວ່າຊັ້ນ ແຕ່ກີ້ເພິ່ນເອີ້ນເງິນຫຼຽນ ເພິ່ນເອີ້ນເງິນຫຼຽນເດ້ ແບບຂະເໝນຫັ້ນແຫຼະ